ໃນວັນທີ 21 ພະຈິກ 2013 ຢູ່ທີ່ໂຮງຮຽນປະຖົມສົມບູນບ້ານແກ້ງໝໍ້ ເມືອງສັງທອງ ນະຄອນຫຼວງວຽງຈັນ ໄດ້ຮັບການຊ່ວຍເຫຼືອຈາກໂຄງການປັບປຸງສິ່ງແວດລ້ອມຫ້ອງຮຽນ ແລະ ໂຮງໝໍແມ່ຍິງ ຢາງຈອງບູນ ແລະ ນາມຈອງໂລທາລີຄືລັອບ ສາທາລະນະລັດເກົາຫຼີ ເຊິ່ງໄດ້ນຳເອົາເຄື່ອງຊ່ວຍເຫຼືອປະກອບມີ ໂຕະຄູຫົກຊຸດ, ໂຕະຕັ່ງນັກຮຽນ 60 ຊຸດ, ພັດລົມຕິດຝາ 24 ໜ່ວຍ, ດອກໄຟຍາວ 24 ດອກ, ສີທາຝາໂຮງຮຽນແປດຖັງ, ອຸປະກອນການຫຼິ້ນຂອງນັກຮຽນແປດຊຸດ, ຊີ້ນໝູ 100 ກິໂລກຣາມ, ຊາຍ 25 ແມັດກ້ອນ, ສາຍໄຟ 150 ແມັດ, ລວມມູນຄ່າທັງໝົດ 66 ລ້ານ 1 ແສນກີບ. ໂດຍການກ່າວມອບຂອງທ່ານນາງ ຢາງຈອງບູນ ຜູ້ອຳນວຍການໂຮງໝໍແມ່ຍິງ ຢາງຈອງບູນ ແລະ ກ່າວຮັບແມ່ນທ່ານ ສາວ ເລຂາພັກບ້ານ ນາຍບ້ານບ້ານແກ້ງໝໍ້ ໂດຍມີທ່ານ ບຸນນຳ ສີສຸທຳມະວົງ ຄະນະພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສັງທອງ ພ້ອມດ້ວຍເລຂາພັກກຸ່ມ, ພາກສ່ວນທີ່ກ່ຽວຂ້ອງ, ຄູອາຈານ, ພໍ່ແມ່ປະຊາຊົນບ້ານແກ້ງໝໍ້ ແລະ ນ້ອງນັກຮຽນຈຳນວນ 360 ຄົນ, ຍິງ 130 ຄົນ ເຂົ້າຮ່ວມເປັນສັກຂີພະຍານ. ໃນພິທີດັ່ງກ່າວແມ່ນໄດ້ເຮັດກິດຈະກຳທາສີຝາໂຮງຮຽນຫຼັງດັ່ງກ່າວ ແລະ ຕິດຕັ້ງອຸປະກອນການຫຼິ້ນຂອງນ້ອງນັກຮຽນ, ຕິດຕັ້ງເຄື່ອງໄຟຟ້າ ແລະ ຂາຍເຄື່ອງເຊັ່ນ ເກີບ, ເຄື່ອງນຸ່ງຫົ່ມ, ໂດຍນຳເອົາເງິນທີ່ຂາຍໄດ້ທັງໝົດມາມອບໃຫ້ໂຮງຮຽນ. ນອກຈາກນັ້ນຍັງໄດ້ຮັບຊົມສິລະປະວັນນະຄະດີຂອງນ້ອງນັກຮຽນທີ່ມາຈາກໂຮງຮຽນປະຖົມສົມບູນຄົກເພີງ ແລະ ມັດທະຍົມສົມບູນປາກຕອນ ເພື່ອເຜີຍແຜ່ວັດທະນະທຳຂອງລາວ, ພ້ອມທັງຈັດພິທີບາສີສູ່ຂວັນຕາມຮີດຄອງປະເພນີອັນດີງາມຂອງລາວເຮົາ.